ສະບາຍດີທຸກຄົນ. ອັນຄລິບນີ້ບໍ່ຫຼວງກໍຊິມາເວົ້າເລື່ອງທີ່ວ່າສ້າງລາຍໄດ້ຈາກເຟສບຸກ. ດຽວນີ້ກໍມີຫຼາຍຄົນຢູ່ຖາມເຂົ້າມາເນາະ. ບາງຄົນກໍບໍ່ຮູ້ວ່າຊິເລີ່ມຈັ່ງໃດ ຊິເຮັດຈັ່ງໃດຫັ້ນນະ. ບາງຄົນກໍຜ່ານດາວຜ່ານຫຍັງ ແລ້ວກໍມັນໃຫ້ໃສ່ຂໍ້ມູນພາສີຈັ່ງຊີ້ນະ. ແລ້ວບໍ່ຫຼວງຊິມາເວົ້າໃຫ້ເຂົ້າໃຈໃນຄລິບນີ້ເນາະ. ເຟສບຸກນີ້ ຢູ່ລາວເຮົາຫັ້ນ ຕອນນີ້ຫັ້ນ ກໍບໍ່ຮູ້ວ່າເພິ່ນເປີດໃຫ້ສ້າງລາຍໄດ້ແລ້ວຫຼືບໍ່, ແຕ່ວ່າແຕ່ກີ້ຫັ້ນບໍ່ໄດ້ ສ້າງຢູ່ໄດ້ ບໍ່ໄດ້ຢູ່ລາວເຮົາ ເພິ່ນໃຫ້ເປີດໃຫ້ໃຊ້ໄດ້ແຕ່ດາວຊີ້ນະ. ແລ້ວບາດນີ້ດຽວນີ້ຫັ້ນກໍບໍ່ຮູ້ຄືກັນວ່າເພິ່ນເປີດໃຫ້ແລ້ວຫຼືບໍ່. ບາງຄົນກໍເວົ້າວ່າເປີດໃຫ້ແລ້ວ, ບໍ່ຫຼວງກໍບໍ່ໄດ້ຄ່ອຍເສີດຫາຂໍ້ມູນຫຍັງນະ ເພາະວ່າມັນບໍ່ຄ່ອຍວ່າງ ກໍຂໍໂທດຂໍອະໄພນຳຫຼາຍ. ແຕ່ວ່າຈັ່ງໃດກໍແລ້ວແຕ່ ເຮັດໄປໂລດ ເຟສບຸກຢູ່ລາວເຮົານີ້ ເຮັດໂລດ. ຫຼືວ່າເຮົາມີພີ່ນ້ອງຢູ່ໄທອີ່ຫຍັງ ເຮົາກະຕັ້ງເປັນເຟສແບບເປີດຢູ່ໄທຈັ່ງຊີ້ນະ ແລ້ວກະບອກລະຫັດໃຫ້ພີ່ນ້ອງເຮົາຫັ້ນເຂົ້າເຟສເຮົາຢູ່ໄທຫັ້ນ ເຂົ້າໃຈບໍ່? ບໍ່ຊັ້ນລະໃຫ້ພີ່ນ້ອງເຮົາ ຜູ້ໃດຢາກເປີດໃໝ່ຈັ່ງຊີ້ ເວົ້າໃນກໍລະນີວ່າຜູ້ໃດຢາກເປີດໃໝ່ ແລ້ວໃຫ້ພີ່ນ້ອງຢູ່ໄທຫັ້ນເປີດໃຫ້ເລີຍ ເປີດເຟສຢູ່ໄທ ຕັ້ງເປັນປະເທດໄທທຸກຢ່າງ ແລ້ວກະຈັ່ງບອກລະຫັດໃຫ້ເຮົາຫັ້ນມາໃຊ້ເຟສໂຕນັ້ນ ເຂົ້າໃຈບໍ່? ຫຼືວ່າໃນກໍລະນີແບບເຮົາເປີດຢູ່ລາວແລ້ວ ເຮົາເປີດຢູ່ລາວແລ້ວຈັ່ງຊີ້ນະ ເຮົາເປີດຢູ່ລາວແລ້ວ ກະເອົາລະຫັດໃຫ້ພີ່ນ້ອງເຮົາຢູ່ໄທຫຼິ້ນເຟສເຮົາກໍໄດ້ ແລ້ວກໍໄປປ່ຽນອັນເຟສ ປ່ຽນຊື່ຫຍັງເຮົາຢູ່ເປັນຢູ່ໄທວ່າຊັ້ນຊະ ປ່ຽນເຟສປ່ຽນຫຍັງເຮົາເປັນຕັ້ງຢູ່ປະເທດໄທຈັ່ງຊີ້ ເປີດຢູ່ປະເທດໄທຈັ່ງຊີ້ ກໍໄດ້ແນວນັ້ນ ຜ່ານແນ່ນອນແນວນັ້ນຫັ້ນເນາະ ຜ່ານການສ້າງລາຍໄດ້ແນ່ນອນເລີຍ. ບາດນີ້ມັນ ການຜ່ານ ການສ້າງລາຍໄດ້ນີ້ ມັນຊິຜ່ານດາວກ່ອນ. ບາງຄົນມັນບໍ່ເຂົ້າໃຈວ່າຜ່ານດາວແລ້ວກະຄິດວ່າຜ່ານການສ້າງລາຍໄດ້ແລ້ວນະ ມັນບໍ່ແມ່ນເດີ. ດາວນີ້ມັນຜ່ານໄວຢູ່ແລ້ວ. ອັນໂຕທີ່ວ່າຜ່ານການສ້າງລາຍໄດ້ຈາກເນື້ອຫາຫັ້ນ ຄືຜ່ານໂຄສະນາຫັ້ນນະ ຕ້ອງຜ່ານການສ້າງລາຍໄດ້ຈາກເນື້ອຫາ ເຮົາຈັ່ງຊິໄດ້ເງິນຈາກໂຄສະນາທີ່ເຂົ້າຄລິບເຮົາ. ເວລາເຮົາເບິ່ງຄລິບຄົນອື່ນ ເຫັນບໍ່? ເວລາເຮົາເບິ່ງຄລິບຄົນອື່ນຫັ້ນ ມັນຊິມີຄລິບ ໄອ້ໂຄສະນາຫັ້ນນະ ຢູ່ໃຕ້ຄລິບ ເຫັນບໍ່? ທຸກຄົນສັງເກດບໍ່? ຫຼືວ່າບາງຄົນບໍ່ໄດ້ສັງເກດ ສັງເກດເບິ່ງວ່າມັນຊິມີໂຄສະນາເດ້ງຂຶ້ນປຶບໂລດ ເດ້ງຂຶ້ນຄລິບ. ຖືວ່າຖ້າເຫັນໂຄສະນາແລ້ວ ຖືວ່າເພຈຜູ້ນັ້ນນະເປີດສ້າງລາຍໄດ້ໄດ້ແລ້ວ. ຖ້າເຈົ້າເຫັນໂຄສະນາເຂົ້າຫັ້ນ ກະຫັ້ນແຫຼະ ເງິນທີ່ເຟສບຸກຈ່າຍເຮົາຫັ້ນ ກະຄືເງິນຈາກໂຄສະນາໂຕນັ້ນແຫຼະ ທີ່ເຂົ້າຄລິບເຮົາຫັ້ນ ຈັ່ງຊັ້ນນະ. ແລ້ວບາດນີ້ເວົ້າເລື່ອງກອກຂໍ້ມູນພາສີເນາະ ຄືວ່າຢູ່ລາວເຮົາກໍບໍ່ຮູ້ວ່າມັນໄດ້ຫຼືບໍ່ໄດ້ຈັ່ງຊີ້ຊະ ຊິເວົ້າເລື່ອງປະກອບຂໍ້ມູນເປັນຢູ່ຝັ່ງໄທເລີຍຊະ. ກໍຄືຖ້າເຮົາຜ່ານແລ້ວເນາະ ເຟສເຮົາຕັ້ງເປັນໄທຈັ່ງຊີ້ເນາະ ເຮົາກະໃສ່ທີ່ຢູ່ຢູ່ໄທ ເປີດບັນຊີໄທຈັ່ງຊີ້ ເຮົາກະໃສ່ທຸກຢ່າງເປັນຂອງໄທເບິດ ທີ່ຢູ່ຫຍັງຫັ້ນນະ ເປັນຂອງໄທເບິດໃດ ລະຫັດໄປສະນີອີ່ຫຍັງ ສະວິດໂຄດທະນາຄານ ກະປະກອບຂໍ້ມູນພາສີ. ສ່ວນຜູ້ໃດທີ່ວ່າບໍ່ເຂົ້າໃຈອີ່ຫຍັງ ຢາກເຮັດເຟສ ຢາກຫາເງິນ ຢາກສ້າງລາຍໄດ້ຈາກເຟສບຸກ ໝໍຫຼວງຍິນດີໃຫ້ຄຳປຶກສາເດີທຸກຄົນເດີ. ທັກມາຖາມໝໍຫຼວງໄດ້ເດີ ຜູ້ໃດຢາກຮູ້ຢາກເຂົ້າໃຈອີ່ຫຍັງຫັ້ນນະ ເພາະວ່າໝໍຫຼວງຫັ້ນສະໜັບສະໜູນຄົນລາວເຮົາ ຜູ້ໃດຢາກຫາເງິນຈາກເຟສບຸກອີ່ຫຍັງຫັ້ນນະ. ໝໍຫຼວງກະບໍ່ຮູ້ຫຼາຍດອກ ແຕ່ວ່າປູໆປາໆ ແຕ່ວ່າສ້າງລາຍໄດ້ໄດ້ ໝໍຫຼວງສາມາດຕັ້ງຄ່າຫຍັງເຮັດໃຫ້ໄດ້ນະ ປະກອບຂໍ້ມູນພາສີ ໝໍຫຼວງເຮັດໃຫ້ໄດ້ເບິດທຸກຢ່າງນະ ສຳລັບເຟສບຸກເດີ. ຈົບເລີຍນະ ໝໍຫຼວງຫັ້ນ ສຳລັບເຟສບຸກຫັ້ນ ນັບແຕ່ວ່າແກ້ໄຂບັນຫາຫຍັງທຸກຢ່າງ ບັນຊີຕິດແດງຕິດຫຍັງ ຖືກແບບຜິດກົດອີ່ຫຍັງຫັ້ນນະ ຖືກເຟສບຸກ ໄອ້ເຟສບຸກອີ່ຫຍັງ ເຟສບຸກປິດອີ່ຫຍັງຫັ້ນນະ ແບບມັນປິດເຟສເຮົາ ເຮັດໃຫ້ເຮົາສ້າງລາຍໄດ້ບໍ່ໄດ້. ໝໍຫຼວງສາມາດແກ້ໄຂໃຫ້ໄດ້ເບິດ. ເວົ້າເລື່ອງເຟສບຸກນະ ເວົ້າເລື່ອງເຟສບຸກນີ້ ໝໍຫຼວງກະສາມາດແກ້ໄຂໃຫ້ທຸກຄົນໄດ້ ບໍ່ວ່າຈະເປັນຄລິບຜິດກົດອີ່ຫຍັງຊີ້ ຫຼືວ່າປະກອບຂໍ້ມູນພາສີ ການສ້າງລາຍໄດ້ອີ່ຫຍັງ ກະບ່າວຫຼວງເຮັດໃຫ້ໄດ້. ທຸກຄົນບໍ່ເຂົ້າໃຈກະຖາມໄດ້ເດີ ສາມາດທັກມາຖາມບ່າວຫຼວງໄດ້ ບໍ່ເຂົ້າໃຈອີ່ຫຍັງກະຖາມໄດ້ເນາະ ບ່າວຫຼວງຍິນດີໃຫ້ຄຳປຶກສາ. ເອົາ ຄລິບນີ້ກະຝາກໄວ້ສ່ຳນີ້ແຫຼະທຸກຄົນ.